ຕອນນີ້ເນາະ ຊິມາສອນເຮັດຫັກຫຼັກເດີບັດນີ້ເນາະ. ທີແລກເຮົາເຂົ້າມາເນາະ ລັອກອິນເຂົ້າມາແລ້ວ ເຮົາມາຕົວສາມຂີດເນາະ ຂອງໜ້າ selection ເຮົາເນາະ ແລ້ວກໍໄປ My Account ເນາະ ຕາມທີ່ຕິກໄປນັ້ນເລີຍ ເຮັດຕາມຂັ້ນຕອນໄປເລີຍເນາະ ເຮັດຕາມພາບໄປໄດ້ເລີຍເນາະ. ແລ້ວໄປຮູບໂປຣໄຟລ໌ຕົວນ້ອຍໆນີ້ເນາະ ກໍຄືຮູບຕົວນ້ອຍຂວາມືເນາະ ຕາມລູກສອນນີ້ເນາະ. ໂອເຄ ຫຼັງຈາກນັ້ນກໍໄປເລືອກ Daily Task ເດີທຸກຄົນ ເລືອກ Daily Task ເຂົ້າໄປເນາະ. ອັນນີ້ກໍຄືເຮົາຈະໄປເຮັດຂັ້ນຕອນຫຼັກກ່ອນເນາະ ອັນນີ້ຄືທາກຫຼັກເຂົາຮ້ອງເນາະ. ເປີດໜ້າຮ້ານເນາະ ເລືອກໄດ້ເລີຍເນາະ ເຮັດມື້ລະຂໍ້ເນາະ ຄັ້ງລະຂໍ້ເນາະ. ອັນນີ້ຄືເປີດໜ້າຮ້ານເນາະ ເລືອກເອົາກໍໄດ້ ເລືອກເອົາຂໍ້ໃດຂໍ້ໜຶ່ງກໍໄດ້ເນາະ. ຂ້າພະເຈົ້າເລືອກເອົາຂໍ້ແລກເລີຍ ຄື 161 ເນາະ ເອົາຂໍ້ດຽວເນາະ. ເຮັດຜ່ານແລ້ວກໍຈະໄດ້ຜ່ານໄປຂັ້ນຕອນຖັດໄປເນາະ. ອັນນີ້ເນາະ ກໍອ່ານຕາມລຳດັບເລີຍ. ໜຶ່ງ ເພິ່ນໃຫ້ເຮັດຫຍັງເນາະ ໄປໂຫຼດຮູບພາບເນາະ ທີ່ເພິ່ນໃຫ້ມາເນາະ. ສອງ ບໍ່ໄດ້ເຮັດອີ່ຫຍັງເນາະ ເຮັດໄປຕາມລຳດັບເລີຍເດີ ເຮັດໄປຕາມລຳດັບເລີຍເນາະ. ເລື່ອນລົງມາ ເພິ່ນເຂົ້າໄປແລ້ວກໍເພິ່ນຈະໃຫ້ອ່ານເນາະ. ແຕ່ວ່າກ່ອນອື່ນນະ ເຮົາຈະເຮັດຂັ້ນຕອນຖັດໄປ ເຮົາກົດ copy ເຂົາຮ້ອງວ່າ hashtag ເອົາໃຫ້ສຸດແຖວເລີຍເນາະ ເບິ່ງໃຫ້ຄັກເລີຍເນາະ ໃສ່ hashtag ໃຫ້ຖືກຕ້ອງ ໃຫ້ມັນຄົບຖ້ວນ ດຽວແອດມິນກົດ ດຽວມັນຈະບໍ່ຜ່ານເນາະ. ແລ້ວກໍເລື່ອນລົງມາເນາະ ເລື່ອນລົງມາເນາະ ເລື່ອນລົງມາ. ຫຼັງຈາກນັ້ນກໍໄປໂຫຼດເອົາເນາະ ເຫັນບໍ່ ໂຫຼດເອົາແບບທາກເນາະ 160 ນີ້ ຄລິກເຂົ້າໄປເລີຍ ຄລິກເຂົ້າໄປເລີຍເນາະ ກໍໄປເລື່ອນ. ແລ້ວຫຼັງຈາກນັ້ນເນາະ ເຫັນຮູບພາບແລ້ວກໍກົດຄ້າງໄວ້ ກົດຄ້າງໄວ້ເນາະ ແລ້ວກໍບັນທຶກພາບລົງໃນແກລາຣີຮູບຂອງເຮົາຫັ້ນເນາະ ແກລາຣີຮູບ ເຫັນບໍ່? ແລ້ວມັນກໍຈະໂຫຼດ ສັງເກດເບິ່ງວ່າມັນຈະມີອີ່ຫຍັງໂຫຼດຢູ່ເນາະ ເຫັນບໍ່? ດາວໂຫຼດເລີຍ ກົດດາວໂຫຼດເລີຍເນາະ. ຫຼັງຈາກນັ້ນ ໂອເຄ ຫຼັງຈາກດາວໂຫຼດເສັດແລ້ວເນາະ ມັນກໍຈະມີຮູບຂຶ້ນມາຢູ່ໃນແກລາຣີເຮົາເອງເນາະ. ແລ້ວກົດເບິ່ງຢູ່ໃນແກລາຣີ ມັນກໍຈະມີຮູບຂອງເຮົາ. ແລ້ວການໂພສນີ້ກໍຄືເຮົາເຂົ້າໄປເຟສບຸກທຳມະດາຂອງເຮົານີ້ແຫຼະເນາະ ແຕ່ວ່າເຟສບຸກຕ້ອງເປີດເປັນສາທາລະນະ ສາທາລະນະເດີເນາະ ຂຶ້ນເປັນໜ່ວຍໂລກນັ້ນເອງ. ໃນຂັ້ນຕອນກໍຄື ຈັ່ງເຮົາຊິໂພສຮູບ ເຮົາໄປຫຼິ້ນໄປທ່ຽວອີ່ຫຍັງນັ້ນແຫຼະເນາະ. ແຕ່ວ່ານີ້ເຫັນບໍ່ ສັງເກດວ່າຮູບເຮົາໂຫຼດມາແລ້ວນີ້ ເປັນຮູບຕົວນີ້ເນາະ. ຫຼັງຈາກນັ້ນກໍໃສ່ຄຳເວົ້າເນາະ ເຮົາເບິ່ງຕາມຄຳເວົ້າຕາມຮູບພາບເລີຍກໍໄດ້ ເອົາຕາມຕອນມາກໍໄດ້ ຫຼືເຮົາວ່າຈະໃສ່ໄອເດຍຂອງເຮົາເລີຍກໍໄດ້ເນາະ. ແລ້ວກໍຂຽນມາເລີຍເນາະ ຂຽນຄຳເວົ້າໃສ່ເນາະ ສະໝັກເນາະ ເຮັດຕາມນີ້ເລີຍເນາະ. ໃຜມີໄອເດຍດີໆເນາະ ໃຜມີຄອນເທັນ ມີຄຳເວົ້າດີໆ ກໍສາມາດຂຽນໃສ່ໄດ້ເລີຍເນາະ. ຫຼັງຈາກຂຽນແລ້ວ ແລ້ວກໍເຮົາຈະມາວາງແຮັຊແທັກໃສ່. ໂອເຄ ດຽວເຮົາວາງແຮັຊແທັກໃສ່ເນາະ. ໂອເຄເນາະ ຂຽນໃສ່ໃຫ້ຈົບເລີຍ. ຄ່ອຍໆເຮັດໄປເດີທຸກຄົນເດີ ຄ່ອຍໆເຮັດໄປເນາະ ໃຫ້ມັນຖືກຕາມຂັ້ນຕອນ. ຄັນຖ້າບໍ່ຜ່ານແລ້ວ ມັນຈະບໍ່ສາມາດເຂົ້າໄປເກັບຄະແນນ ຫຼືວ່າເກັບຄຸກກີ້ໄດ້ນະເນາະ. ເພາະວ່າເກັບຄະແນນນັ້ນໝາຍຄວາມວ່າຈະເປັນເງິນເດ້ເນາະ ເອົາຄະແນນມາແລກເປັນເງິນເນາະທຸກຄົນເນາະ. ນັ້ນລະ ຕ້ອງລະອຽດໃນການເຮັດເນາະ ຄ່ອຍໆເຮັດເນາະ. ຕອນທຳອິດເຮົາຍັງບໍ່ລຶ້ງ ເຮົາຍັງບໍ່ຊິນ ຍັງບໍ່ເກັ່ງ ກໍຄ່ອຍໆເນາະ ຊຳນານນະ ຍັງບໍ່ຊຳນານກໍບໍ່ຕ້ອງໄປໄວເນາະ ຄ່ອຍໆເຮັດໄປຕາມຂັ້ນຕອນ ຕາມທີ່ເພິ່ນນັ້ນເນາະ ເພິ່ນຈະມີໃຫ້ເຮັດເປັນຕາມສະເຕັບເນາະ ເຫັນບໍ່ເນຍ. ຫຼັງຈາກນັ້ນແລ້ວເນາະ ເຮົາກໍຈະມາກົດ copy link ໄວ້ກ່ອນ. ມືຖືບາງຄົນກໍຈະບໍ່ຄືກັນເນາະ ບາງຄົນກໍຈະບໍ່ເຫັນໂຕ copy link ນີ້ ໄປກົດແຊແລ້ວກໍຈະເລື່ອນມາ ກໍຈະມີລິງຄືກັນເນາະ copy ຢູ່ໃນນີ້ກໍໄດ້. ແລ້ວຫຼັງຈາກນັ້ນ copy link ປະໄວ້ ແລ້ວໄປກົດແຊສະຕໍຣີ ແຊສະຕໍຣີ ສາມາດຂຽນ ເຮົາຈະຕ້ອງໄປກົດຕິດຕາມ ຕິດຕາມເພຈຂອງບໍລິສັດເນາະ Selection ນັ້ນນະເນາະ ມັນຈະມີໂລໂກ້ສີແດງໆດອກ ນີ້. ແລ້ວຖ້າກົດຕິດຕາມໄປແລ້ວ ເຮົາຈະມາຂຽນໃສ່ວ່າແອັດເນາະ ໝາຍເຖິງແທັກຫັ້ນນະເນາະ ນີ້ໝາຍເຖິງແທັກໄປຫາເພຈຂອງບໍລິສັດ @SiamSelection ເນາະ. ນີ້ ຫຼັງຈາກເຮົາຂຽນຈັ່ງຊີ້ຂຶ້ນມາ ເຮົາກົດຕິດຕາມກ່ອນໄດ໋ ມັນຈັ່ງຂຶ້ນມາໃຫ້ເຮົາເລືອກ ເຫັນບໍ່ ເຫັນບໍ່ ຈະເປັນໂລໂກ້ສີແດງ ເຮົາຕິກໃສ່ເລີຍ ໂຕສີເລືອດນົກເນາະ ອັນນີ້ນະ ສີແດງເລືອດນົກ ຕິກເຂົ້າໄປເລີຍນະ. ຫຼັງຈາກນັ້ນກໍກົດລຽບຮ້ອຍເນາະ ກົດລຽບຮ້ອຍແລ້ວກະເລື່ອນຂຶ້ນມາ ບໍ່ໃຫ້ມັນບັງຮູບພາບ ຫຼືວ່າຄຳເວົ້າທີ່ເຮົາຂຽນໄປເນາະ. ສາມາດປ່ຽນສີໄດ້ເລີຍເດີ ສາມາດປ່ຽນສີໄດ້ເລີຍ. ໂອເຄເນາະ ເປັນສີຂຽວເນາະ ຂຽວໜຽວຊັບນະ. ໂອເຄ ຫຼັງຈາກນັ້ນກົດຖັດໄປ ອັນທີ່ເຮົາກົດ copy link ໄວ້ຫັ້ນເນາະ ເຮົາເອົາມາສົ່ງທາກຢູ່ນີ້ໄດ໋ ບາດນັ້ນເນາະ ເຫັນບໍ່ ໃສ່ຫ້ອງແລກເດີ ຫ້ອງເທິງສະເໝີ. ແລ້ວກໍສົ່ງ ກົດສົ່ງວຽກເລີຍເນາະ ເຂົາຮ້ອງວ່າທາກຫຼັກ ກົດສົ່ງເປີດໜ້າຮ້ານ. ຫຼັງຈາກນັ້ນກໍລໍກ່ອນເນາະ ແລ້ວຈັ່ງກັບຄືນມາເບິ່ງອີກເທື່ອໜຶ່ງວ່າມັນຜ່ານຂັ້ນຕອນຖັດໄປແລ້ວບໍ່ເນາະ ເຫັນບໍ່? ອັນນີ້ເຮົາສົ່ງວຽກແລ້ວ ມັນກໍຈະເປັນຢູ່ຈັ່ງຊີ້ ເຫຼືອງໆ ແບບນີ້ ຄືລໍຖ້າແອດມິນອະນຸມັດເນາະ ແລ້ວກໍລໍເຮັດວຽກຖັດໄປເລີຍ.